ຫາວົງວິທະຍາ ເປັນບ່ອນຮ່ຳຮຽນສຶກສາ ຫຼໍ່ຫຼອມປັນຍາພັດທະນາການ ມີໂສມໜ້າໃໝ່ກ້າວໜ້າໄປໃນທຸກດ້ານ ນັກຮຽນ ແລະ ຄູອາຈານ ຮັກແພງກັນຮ່ວມສາມັກຄີ. ໂຮງຮຽນສີຫາວົງວິທະຍາ ທິວທັດສົດສວຍງາມຕາ ສະພາບແວດລ້ອມກໍດີ ການຮຽນການ ສະບາຍດີ. ສະບາຍດີ. ກ່ອນອື່ນໃຫ້ທ່ານແນະນຳຕົວພ້ອມກັບໜ້າທີ່ຮັບຜິດຊອບແດ່ເຈົ້າ. ຂ້າພະເຈົ້າຊື່ນາງ ບົວລຸນ ລິນທະວົງ ເຊິ່ງເປັນຜູ້ອຳນວຍການໂຮງຮຽນສີຫາວົງວິທະຍາ. ຢາກໃຫ້ທ່ານເວົ້າລວມໂດຍຫຍໍ້ເຖິງໂຮງຮຽນສີຫາວົງຂອງເຮົາວ່າ ມີການສ້າງຕັ້ງຂຶ້ນມາຄືແນວໃດແດ່ ປະຫວັດຄວາມເປັນມາຂອງໂຮງຮຽນດັ່ງກ່າວເຈົ້າ. ເຈົ້າ. ໂຮງຮຽນສີຫາວົງວິທະຍາເນາະ ໄດ້ຮັບການສ້າງຕັ້ງຂຶ້ນໃນສົກຮຽນ 2012-2013 ເນາະ ອະນຸມັດໂດຍພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ. ໂຮງຮຽນຕັ້ງຢູ່ບ້ານຫ້ອງສຸພາບ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃນສົກຮຽນ 2012 ຫາ 2013 ແມ່ນເປີດການຮຽນການສອນໃນຊັ້ນຮຽນເດັກອະນຸບານ ແລະ ປະຖົມ ປ.1 ຫາ ປ.5 ສົກ 2013 ຫາ 2014 ເລີ່ມເປີດຮຽນຊັ້ນ ປ.4 ແລະ ປ.5 ເນາະ ຈົນມາຮອດສົກຮຽນ 2019 ຫາ 2020 ແມ່ນໄດ້ເປີດຊັ້ນຮຽນຊັ້ນ ມ.1. ຈາກນັ້ນມາກໍຂະຫຍາຍມາຮຽນໃນຊັ້ນມັດທະຍົມ ມ.ປາຍເນາະ ມ.5 ແລ້ວກໍ ມ.6 ເລີຍ. ມີການເປີດການຮຽນການສອນຂອງພວກເຮົາມາຮອດປັດຈຸບັນແມ່ນຄົບ 12 ສົກຮຽນ. ອັນນັ້ນມີອາຄານຮຽນຢູ່ສາມຫຼັງ ແລ້ວກໍມີຫ້ອງຮຽນຢູ່ 33 ຫ້ອງ ນຳໃຊ້ເປັນຫ້ອງຮຽນເລີຍ 26 ຫ້ອງເນາະ. ແລ້ວກະໂຮງຮຽນຂອງພວກເຮົາມີເດີ່ນຈອດລົດເນາະ ມີສະໜາມເດັກຫຼິ້ນ ແລ້ວກະມີສະວ່າຍນ້ຳ. ສະຖິຕິຂອງນັກຮຽນເຮົາມາຮອດສົກປັດຈຸບັນ ມີນັກຮຽນຢູ່ 608 ຄົນ ມີຍິງຢູ່ 350 ຄົນ. ແລ້ວນັ້ນມີສະຖິຕິຄູອາຈານຢູ່ 46 ຄົນ ມີຍິງຢູ່ 25 ຄົນ. ຫຼັງຈາກທີ່ວ່າເຮົາໄດ້ຮັບການສ້າງຕັ້ງໂຮງຮຽນ ພວກເຮົາໄດ້ເຄື່ອນໄຫວກ່ຽວກັບການພັດທະນາການສຶກສາເນາະ ໄປຕາມສາມລັກສະນະ ຫ້າຫຼັກໝູ່ຂອງວຽກງານການສຶກສາ ສາມຂໍ້ແຂ່ງຂັນຂອງກະຊວງສຶກສາທິການ ໄດ້ວາງອອກຢ່າງເຂັ້ມງວດ ແລ້ວກະໂດຍນຳໃຊ້ຫຼັກສູດແຫ່ງຊາດຂອງກະຊວງສຶກສາ. ໃນໄລຍະຜ່ານມາແມ່ນການພັດທະນາທາງດ້ານການສຶກສາຂອງໂຮງຮຽນພວກເຮົາແມ່ນ ການພັດທະນານີ້ແມ່ນເລັງໃສ່ການສ້າງຄົນ ສ້າງບຸກຄະລາກອນຂອງຊາດ ໃຫ້ມີຄຸນນະພາບ ກ້າວຂຶ້ນໄປແຕ່ລະກ້າວ ໃຫ້ເທົ່າທຽມກັບພາກອື່ນ ແລະ ໄປສູ່ສາກົນ. ຈຸດພິເສດ ແລະ ຜົນງານທີ່ໂດດເດັ່ນທີ່ເຮັດໃຫ້ໂຮງຮຽນຂອງພວກເຮົາໄດ້ຮັບຮອງ ຖືເປັນໂຮງຮຽນຕົວແບບຄຸນນະພາບຂອງນະຄອນຫຼວງວຽງຈັນ. ໂຮງຮຽນຂອງພວກເຮົາແມ່ນພັດທະນາການສຶກສາໄປຕາມຫົກດ້ານເນາະ. ດ້ານທີໜຶ່ງກໍຄືດ້ານບົດຮຽນ, ດ້ານທີສອງຄືດ້ານການຮຽນການສອນ, ດ້ານທີສາມຄືສະພາບແວດລ້ອມ, ດ້ານທີສີ່ກໍຄືຄຸ້ມຄອງບໍລິຫານ, ແລ້ວກະດ້ານທີຫ້າກໍຄືດ້ານຄຸ້ມຄອງບໍລິຫານ, ດ້ານທີຫົກກໍຄືດ້ານການມີສ່ວນຮ່ວມກັບຊຸມຊົນ. ໃນນັ້ນເນາະ ກ່ຽວກັບຫົກດ້ານນີ້ນະ ລະແມ່ນຄືໃນຊັ້ນປະຖົມນີ້ເຮົາຕ້ອງປະຕິບັດໃນ 42 ຕົວຊີ້ວັດ, ສ່ວນຊັ້ນມັດທະຍົມລະແມ່ນປະຕິບັດຕາມ 45 ຕົວຊີ້ວັດ. ການຖືກຮັບຮອງເປັນໂຮງຮຽນຕົວແບບຄຸນນະພາບຂອງນະຄອນຫຼວງວຽງຈັນເນາະ ມີບົດບາດກາຣັນຕີຜົນງານຂອງໂຮງຮຽນຂອງເຮົາຄື ຕົວທີໜຶ່ງເນາະ ເຮັດໃຫ້ການຮຽນການສອນມີຄຸນນະພາບດີຂຶ້ນ. ຄູອາຈານຕ້ອງພັດທະນາຕົນເອງຢູ່ສະເໝີ ແລະ ໃຊ້ວິທີການໃນການຮຽນການສອນນັ້ນໃຫ້ເໝາະສົມກັບນັກຮຽນ. ແລ້ວຂໍ້ທີສອງນີ້ຄືການບໍລິຫານຈັດການຂອງຜູ້ບໍລິຫານ ກໍຄືພະນັກງານ ຄູອາຈານ ໃຫ້ມີຄຸນນະພາບ ກໍຕ້ອງມີການສະຫຼຸບຖອດຖອນບົດຮຽນ ເພື່ອໃຫ້ຮັບປະກັນຕໍ່ຄຸນນະພາບຂອງການສຶກສາໄປຕາມມາດຕະຖານທີ່ກຳນົດໄວ້. ນອກຈາກນີ້ຍັງມີຜົນງານຂອງກາຣັນຕີຂອງໂຮງຮຽນພວກເຮົາ ຄືເຮົາຕ້ອງ ການຮຽນການສອນເນາະ ຂອງພວກເຮົາ ເຮົາຕ້ອງ ແຕ່ລະປີເຮົາຈະມີການສອບເສັງເນາະ ນັກຮຽນຈົບຊັ້ນ ປ.5 ແລ້ວກະຈົບຊັ້ນ ມ.4 ນີ້ນະ ແມ່ນໄດ້ 100 ເປີເຊັນເນາະ. ແລ້ວກະໃນນັ້ນເນາະ ໃນເສັງຈົບຊັ້ນ ມ.4 ເຮົາກໍຈະມີ ສ້າງນັກຮຽນນະ ໃຫ້ໄດ້ຮັບໃບປະກາດແດງເນາະ. ນອກຈາກນີ້ ໂຕທີສາມໃນຜົນງານກາຣັນຕີຂອງພວກເຮົານີ້ຄື ການສ້າງນັກຮຽນເກັ່ງເນາະ ໃນລະດັບຂັ້ນເມືອງ ຂັ້ນນະຄອນຫຼວງເນາະ ເພາະວ່າໂຮງຮຽນເຮົາກໍໄດ້ຮັບຜົນສຳເລັດມາເປັນກ້າວໆເນາະ ການສ້າງນັກຮຽນເກັ່ງ ເຮົາຈະໄດ້ໃນລະດັບຂັ້ນເມືອງ ແລະ ຂັ້ນນະຄອນຫຼວງ. ການເຮັດວຽກຮ່ວມກັບຊຸມຊົນເນາະ ຜູ້ບໍລິຫານເນາະ ກໍຄືພະນັກງານ ຄູອາຈານເຮົາ ຕ້ອງມີສ່ວນຮ່ວມມືກັບຊຸມຊົນ ຫຼື ຮ່ວມມືກັບຜູ້ປົກຄອງເນາະ ໃນການສະໜັບສະໜູນຂອງນັກຮຽນ ເພື່ອເຮັດໃຫ້ບັນລຸຕາມເປົ້າໝາຍທີ່ເຮົາກຳນົດໄວ້ເນາະ. ຖ້າເຮົາບໍ່ເຮັດວຽກຮ່ວມກັບພໍ່ແມ່ຜູ້ປົກຄອງ ຫຼື ຊຸມຊົນ ກໍຈະເຮັດໃຫ້ການພັດທະນາການສຶກສານີ້ຈະບໍ່ໄປເຖິງເປົ້າໝາຍທີ່ເຮົາກຳນົດໄວ້. ທ່ານຜູ້ຊົມ ຍ້ອນຄວາມເອົາໃຈໃສ່ ແລະ ຊີ້ນຳນຳພາຈາກທາງຄະນະອຳນວຍການໂຮງຮຽນສີຫາວົງວິທະຍາ ແລະ ໄວໜຸ່ມໃນຕໍ່ໜ້າ ເພື່ອພັດທະນາປະເທດຊາດໃນອະນາຄົດໃຫ້ກ້າວໜ້າສີວິໄລຍິ່ງໆຂຶ້ນໄປ ແລະ ເຫັນໄດ້ຈາກການທີ່ສະແດງອອກມາກໍຄື ການຢັ້ງຢືນເຖິງຜົນງານທີ່ຜ່ານມາ ບໍ່ວ່າຈະເປັນການເຄື່ອນໄຫວ ການແຂ່ງຂັນເສັງນັກຮຽນເກັ່ງ ຫຼືວ່າການສະແດງສິລະປະວັນນະຄະດີ ທີ່ໄດ້ມີການຮອບຂະບວນການນຳພາກສ່ວນຕ່າງໆ ແລະ ພ້ອມດຽວກັນນັ້ນ ອັນທີ່ພົ້ນເດັ່ນກໍຄືລະບົບການຝຶກສອນຂອງໂຮງຮຽນສີຫາວົງວິທະຍາ ຈຶ່ງເປັນການຢັ້ງຢືນຈົນໄດ້ຖືກຮັບຮອງເປັນໂຮງຮຽນຕົວແບບຄຸນນະພາບນະຄອນຫຼວງວຽງຈັນ. ແລະ ມາຮອດນີ້ລາຍການຄຸນນະພາບກອງທັບຂອງເຮົາກໍໄດ້ໝົດເວລາລົງແລ້ວ. ຂອບໃຈທຸກທ່ານໃຫ້ການຕິດຕາມຮັບຊົມ. ພົບກັນໃໝ່ໂອກາດໜ້າ. ສະບາຍດີ. ໂຮງຮຽນສີຫາວົງວິທະຍາ ເປັນບ່ອນຮ່ຳຮຽນສຶກສາ ຫຼໍ່ຫຼອມປັນຍາພັດທະນາການ ມີໂສມໜ້າໃໝ່ກ້າວໜ້າໄປໃນທຸກດ້ານ ນັກຮຽນ ແລະ ຄູອາຈານ ຮັກແພງກັນຮ່ວມສາມັກຄີ. ໂຮງຮຽນສີຫາວົງວິທະຍາ ທິວທັດສົດສວຍງາມຕາ ສະພາບແວດລ້ອມກໍດີ ການຮຽນການສອນນຳໃຊ້ເທັກໂນໂລຊີ ວຽກງານນອກຫຼັກສູດເດັ່ນດີ ສິລະປະ ກິລາ ກາຍະກຳ ຊົມເຊີຍໂຮງຮຽນຂຽວງາມສະອາດ ໂຮງຮຽນມີຄຸນນະພາບ ປອດຢາເສບຕິດອີກນຳ. ໂຮງຮຽນຕົວແບບຄຸນນະພາບຄືສາຍານາມ ຮ່ຳຮຽນວັດທະນະທຳຕາມຫຼັກສູດຂອງການສຶກສາ. ໂຮງຮຽນສີຫາວົງຈົ່ງກ້າວໄປ ສ້າງລູກຫຼານລາວຍຸກໃໝ່ ໃຫ້ເປັນຜູ້ມີປັນຍາ ສຶກສາດີ.